ມຸມສູງຂອງບ້ານຕານາງພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເຮົາຂຶ້ນມາຢູ່ມຸມສູງນີ້ ໂອ້ ງາມຫຼາຍພີ່ນ້ອງ ສວຍສົດງົດງາມ ທຳມະຊາດຂຽວຊະອຸ່ມເນາະ. ໝູ່ບ້ານຢູ່ຂ້າງຫຼັງ ໝູ່ບ້ານນີ້ຍັງບໍ່ໄດ້ໃຊ້ໄຟຟ້າເດີພີ່ນ້ອງເດີ ຍັງເປັນໝູ່ບ້ານດັ້ງເດີມຢູ່ ເຖິງຈະມີເສົາໄຟຟ້າແລ່ນຜ່ານ ແຕ່ເບິ່ງຄວາຍ ຄວາຍມີໂຕໃຫຍ່ ມີໂຕຕຸ້ຍ ມັນກິນຫຍັງເນາະ ກິນເປືອກ ມາແຕ່ໄຮ່ພີ່ນ້ອງ. ເມືອແລ້ວພີ່ນ້ອງ. ສຳບາຍດີພີ່ນ້ອງ ສະບາຍດີ FC ທຸກທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວ ພາເລາະ ພາຊົມ ວິຖີຊີວິດຄວາມເປັນຢູ່ຂອງພໍ່ແມ່ພີ່ນ້ອງຊົນນະບົດລາວພີ່ນ້ອງ ປີ 2026 ເນາະ. ພົບພໍ້ກັນມື້ນີ້ເຮົາຢູ່ບ້ານຕານາງ ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ບ້ານຕານາງນີ້ເປັນໝູ່ບ້ານທີ່ສວຍງາມພີ່ນ້ອງ ແຕ່ວ່າເຮົາຕ້ອງມາຖືກມື້ຖືກຍາມເດ້ ໂດຍສະເພາະຕອນອາກາດເຢັນໆ ພີ່ນ້ອງເນາະ ຈະມີງົວຄວາຍ ມີເດັກນ້ອຍຊາວບ້ານເພິ່ນແລ່ນຫຼິ້ນໃນໝູ່ບ້ານເຂົາເຈົ້າພີ່ນ້ອງ. ບ້ານຕານາງເປັນບ້ານແບບຄືດັ່ງນິຍາຍເລີຍພີ່ນ້ອງເນາະ ມີນ້ຳໄຫຼຜ່ານກາງໝູ່ບ້ານພີ່ນ້ອງ ເປັນໝູ່ບ້ານຊົນນະບົດທີ່ບໍ່ມີໄຟຟ້າໃຊ້ເດີພີ່ນ້ອງເດີ. ໂອເຄ ໄປຕິດຕາມຮັບຊົມຄວາມງາມຂອງໝູ່ບ້ານ ແລ້ວກໍວິຖີຊີວິດຂອງຊາວບ້ານເນາະ. ຂຶ້ນຊື່ວ່າໝູ່ບ້ານດັ້ງເດີມພີ່ນ້ອງ ງົວຄວາຍ ງົວເພິ່ນກໍຜູກຢູ່ກ້ອງຕາລາງເຮືອນພີ່ນ້ອງ ດັ້ງເດີມພີ່ນ້ອງເນາະ ງົວຍັງຜູກແຕ່ກ້ອງຕາລາງ. ນ້ຳໄຫຼຜ່າໝູ່ບ້ານເນາະ. ງົວຄວາຍກິນຫຍ້າ ຕ້ອງຂຶ້ນໄປຢູ່ເທິງໝູ່ບ້ານພຸ້ນພີ່ນ້ອງ ລົງມາແລ້ວເຮົາຈະເຫັນຄວາມສວຍງາມ. ໂອ້ ສວຍງາມ ສວຍງາມ. ໝູ່ບ້ານຄືໃນນິຍາຍພີ່ນ້ອງ. ດຽວລໍໜ້າຝົນອີກຈັກໜ້ອຍ ແຮ່ງຊິພົບກັບຄວາມສວຍງາມຂອງໝູ່ບ້ານ. ໂອ້ ຝູງງົວຝູງຄວາຍຫຼາຍແຖວນີ້. ຊາວບ້ານເພິ່ນກໍນັ່ງຢູ່ເນາະ. ພາກັນເຮັດຫຍັງຢູ່ນີ້? ນັ່ງຫຼິ້ນ. ນັ່ງຫຼິ້ນເນາະ. ໂອ້ ເຊົາເມື່ອຍເນາະ ພັກຜ່ອນ. ປູກເຂົ້າໄຮ່ແລ້ວບໍ່? ປູກແລ້ວ ເມືອແຕ່ໄຮ່ປູກ. ເອີ ພັກຜ່ອນແລ້ວເນາະ ປູກ. ເອົາໄປຊ່າງພັດກົ້ມກະດອກກະດໍ. ເອີ ຄົນປູກ ຈອນະ. ຜູ້ສາວລາວເພິ່ນຢ້ານ. ພາພີ່ນ້ອງບ່າວຈອຍພາເລາະທາງນີ້ກ່ອນເນາະ. ນີ້ເຮືອນນາຍບ້ານເພິ່ນນະພີ່ນ້ອງ ນາຍບ້ານໃຫຍ່ເພິ່ນ. ໂອ້ ໝາກມີ້. ງະຄັນໄດຂຶ້ນແບບນີ້ ສະແດງວ່າຄົນບໍ່ຢູ່ເຮືອນ. ໄປນຳເບິດແລ້ວພີ່ນ້ອງ ໄປປູກເຂົ້າໄຮ່. ໃຫ້ພີ່ນ້ອງຂຶ້ນມາຈຸດຊົມວິວຂ້າງບົນນີ້ຈະງາມພີ່ນ້ອງ. ໂອ້ ສຸດຍອດ ເປັນໝູ່ບ້ານ. ດຽວນ້ຳຫ້ວຍຫຼາຍຂຶ້ນກວ່ານີ້ຈະງາມກວ່ານີ້ພີ່ນ້ອງ. ມຸມສູງຂອງບ້ານຕານາງພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດເນາະ. ເຮົາຂຶ້ນມາຢູ່ມຸມສູງນີ້ ໂອ້ ງາມຫຼາຍພີ່ນ້ອງ ສວຍສົດງົດງາມ ທຳມະຊາດຂຽວຊະອຸ່ມເນາະ. ໝູ່ບ້ານຂ້າງຫຼັງ ໝູ່ບ້ານນີ້ຍັງບໍ່ໄດ້ໃຊ້ໄຟຟ້າເດີພີ່ນ້ອງເດີ ຍັງເປັນໝູ່ບ້ານດັ້ງເດີມຢູ່ ເຖິງຈະມີເສົາໄຟຟ້າແລ່ນຜ່ານ ແຕ່ເຂົາເຈົ້າຍັງທັນໄດ້ລົງໝໍ້ແບ່ງ. ໝູ່ບ້ານໃນຈິນຕະນາການຂອງຫຼາຍໆຄົນເນາະ ເພິ່ນວ່າງາມປານແຕ້ມ ເພິ່ນວ່າງາມສ່ຳຮູບແຕ້ມ ສວຍງາມຫຼາຍ. ຫຼາຍຄົນກໍຢາກມາເຫັນຢູ່ນີ້ພີ່ນ້ອງ. ຊາວບ້ານກໍຫຼິ້ນແລ່ນຫຼິ້ນ ຍ່າງໄປຍ່າງມາພີ່ນ້ອງ ມາທ່ຽວມາຊົມໄດ້ພີ່ນ້ອງ. ນີ້ຄືບ້ານຕາໜ່າງ ແຕ່ຕ້ອງມາຊ່ວງລະດູຝົນຈະງາມເນາະ ຊ່ວງໜ້າຝົນ. ນີ້ພີ່ນ້ອງ ເຮົາຂຶ້ນມາຢູ່ຈຸດມຸມສູງ ໃຫ້ພີ່ນ້ອງໄດ້ເບິ່ງນຳກັນ ສວຍງາມ ສວຍງາມ. ຖ້າເອົາກ້ອງນ້ອຍມັນຈະບໍ່ຄ່ອຍເຫັນ ມັນໄກພີ່ນ້ອງ ຕ້ອງໃຊ້ກ້ອງໂທລະສັບ. ໂອ້ ສວຍ ສວຍ. ມີແຜນແບບຢາກມານັ່ງ ມີແຜນຢາກມາກາງເຕັນຢູ່ນີ້ ຕອນເຊົ້າໆນະ ກາງເຕັນແລ້ວຈິບກາແຟຢູ່ນີ້ ໂອ້ ສຸດຍອດເລີຍພີ່ນ້ອງ. ກາງເຕັນແລ້ວຈິບກາແຟ ຊົມບັນຍາກາດຍາມເຊົ້າໆແບບນີ້ເນາະ ຊົມວິຖີຊີວິດຍາມເຊົ້າໆພີ່ນ້ອງ ຄືຊິສຸດຍອດເລີຍ. ມາແຕ່ໃສນີ້? ມາແຕ່ສັກໄຮ່. ເບິ່ງໆ ໄດ້ຫຍັງນີ້ນະ? ໂອ້ ມາແຕ່ປູກເຂົ້າໄຮ່. ຜັກອີ່ຫຍັງນີ້? ສົ້ມ. ມັນສົ້ມແມ່ນເນາະ. ເຈົ້າຊິເມືອກິນບໍ່ ຫຼືກິນສົ້ມຫຼືແກງ? ກິນ. ກິນສົ້ມເນາະ. ເບິ່ງນີ້ພີ່ນ້ອງ ມີຜັກຫຍັງພີ່ນ້ອງເດີ ຂໍເບິ່ງເດີພີ່ນ້ອງ. ມັນເປັນສົ້ມ ເຂົາກິນສົ້ມກິນຫຍັງນະ. ດຽວຂໍຫັກແດ່ເດີຫຼ້າເດີ ນີ້ພີ່ນ້ອງ ນີ້ໆໆ ສົ້ມ ມັນສົ້ມ. ເພິ່ນມາແຕ່ໄຮ່ ຢາກສົ້ມໄປໄດ້ບຸ ບໍ່ເບື່ອດອກ ແຕ່ວ່າກິນໄດ້ຢູ່. ແລງໆມາກໍເພິ່ນຈະກັບມາແຕ່ໄຮ່ແຕ່ສວນແບບນີ້ແຫຼະພີ່ນ້ອງ. ບ້ານໃນຊົນນະບົດພີ່ນ້ອງເນາະ ຂຶ້ນໄປເທິງໆເຮົາຈະເຫັນ ບັນຍາກາດໝູ່ບ້ານ. ອໍ ຕົວຄວາຍພີ່ນ້ອງ ຄວາຍນີ້ກອງຕະຫຼາງ. ເບິ່ງຄວາຍ ຄວາຍມີໂຕໃຫຍ່ ມີໂຕຕຸ້ຍ. ມັນກິນຫຍັງເນາະ? ກິນເກືອແປ້ງນົວບໍ່? ສວຍງາມ ສວຍງາມເນາະ ຊົນນະບົດດັ້ງເດີມ. ຄວາຍກໍຕົວຕຸ້ຍໆ ໃຫຍ່. ນາງນ້ອຍຄືປ່ອຍລອຍແທ້. ມື້ນີ້ບໍ່ໄດ້ໄປວຽກໄປງານບໍ່ລະ? ຫາກອາບນ້ຳແລ້ວພີ່ນ້ອງ ຍາມແລງ. ນອນເນາະ. ເອີ ນອນເມື່ອຍ. ເມື່ອຍ ມາແຕ່ສັກເຂົ້າໄຮ່ບໍ່? ເອີ. ປູກເຂົ້າໄຮ່ເດ້ພີ່ນ້ອງ. ແລ້ວແລ້ວບໍ່ປູກ? ຍັງ. ຍັງ. ໂອ້ ກະຈັກມື້ແລ້ວປູກເຂົ້າໄຮ່? ມີອີກຫຼາຍມື້ບໍ່? ຫຼາຍມື້ແລ້ວ. ເປັນ 10 ມື້ພຸ້ນແຫຼະເນາະ. ເອີ. ເອົາແຮງເຂົາບໍ່ ຫຼືວ່າປູກແຕ່ເຈົ້າ? ເອົາແຮງ. ເອົາແຮງເນາະ. ໂອ້ຍເນາະ ພີ່ນ້ອງ ຮອດຍາມປູກເຂົ້າໄຮ່ ເຮັດໄຮ່ເຮັດນາພີ່ນ້ອງ. ປູກເຂົ້າແລ້ວ ປູກເຂົ້າໄຮ່ແລ້ວກໍພໍດີຫຍ້າຂຶ້ນພີ່ນ້ອງ ເສຍຫຍ້າໄຮ່ອີກ. ໂອ້ ມື້ນີ້ເປັນວັນອາທິດ ເຂົາເຈົ້າພັກຜ່ອນພີ່ນ້ອງ. ສຽງເພງຂອງພີ່ນ້ອງຄຣິສຕຽນນະພີ່ນ້ອງ ມາແຕ່ໄຮ່ນີ້ພີ່ນ້ອງ. ເຮັດ ຫາບນ້ຳມາຂຶ້ນເຮືອນພໍດີພີ່ນ້ອງເອີຍ. ໂອ້ ເຮືອນລາວກໍອ້ອມອີ່ຫຼີເນາະ. ໂອ້ຍ ມາແບບນີ້ອີກ ບໍ່ໄດ້ໃສ່ຄັນໄດເລີຍ. ເຮືອນຍັງບໍ່ແລ້ວເນາະ ເຮືອນຍັງບໍ່ແລ້ວ ເຮັດແບບນີ້ເອົາເນາະ. ຫາກເຮັດເຮືອນ. ຈັກຄົນຢູ່ນີ້ ຊະນະ? ເຈົ້າມາແຕ່ໃສຊະ? ແຕ່ແລະເຈົ້ານະ ເຈົ້ານີ້ມາແຕ່ໃສເຈົ້ານະ? ຕັງໃນ. ເຈົ້າເປັນແມ່ຮ້າງບໍ່? ມາເຮືອນຫຼັງ ມາເຮືອນຫຼັງ. ໂອ້ ເນາະ ໂອ້ ລູກນ້ອງບໍ່? ລູກເຈົ້າ ເຈົ້າ ເຈົ້າ ເຈົ້າກັບຫຼານ. ນີ້ເຮືອນຍັງທັນແລ້ວພີ່ນ້ອງ. ກະດົງກະເດ້ງ ປວດເຂົ້າ. ເພິ່ນເວົ້າຄວາມລາວບໍ່ໄດ້ເປັນເດ້ພີ່ນ້ອງ ເວົ້າພາສາລາວບໍ່ເປັນ ສື່ສານກັນເລີຍບໍ່ໄດ້. ໂອ້ຍ ພີ່ນ້ອງ ເຮືອນທາງຂຶ້ນເຮືອນເພິ່ນຂຸດພຸ້ນ. ອີກມຸມໜຶ່ງຂອງໝູ່ບ້ານພີ່ນ້ອງ. ໂອ້ຍ ລົດແລ່ນຜ່ານມາພໍດີ. ໂອ້ ຊື້ຫຍັງເດ້? ມຸມງາມເນາະ ມຸມນີ້ກໍງາມຄືກັນເນາະ ສວຍ. ຄົນອາບນ້ຳອາບນ້ຳ. ແຕ່ວ່າມື້ນີ້ເປັນວັນອາທິດ ສ່ວນຫຼາຍບໍ່ໄດ້ເຮັດວຽກເຮັດງານ ຢູ່ເຮືອນລະລະ ນັ່ງຢູ່ນັ່ງເຊົາ ນັ່ງພັກນັ່ງຜ່ອນ. ເຮົາກໍເລີຍແຕ່ຣີວິວແຕ່ໝູ່ບ້ານໃຫ້ເບິ່ງເທົ່ານັ້ນ. ງົວຄວາຍກໍເຂົ້າແລງເບິດແລ້ວ. ຕ້ອງລໍໃຫ້ຫຍ້າຂຽວກວ່ານີ້ກ່ອນພີ່ນ້ອງ. ໜ້າຈະເປັນເດືອນມິຖຸນາ ເດືອນມິຖຸນາຂຶ້ນໄປພຸ້ນລະ ຈັ່ງຈະຂຽວງາມກວ່ານີ້. ນີ້ ເຮັດຫຍັງນາງຫຼ້າ? ລ້າງຕີນບໍ່? ພາບບັນຍາກາດໝູ່ບ້ານ ງົວຄວາຍແຖວນີ້ ກິນຫຍ້າຂຽວງາມພີ່ນ້ອງເອີຍ. ຜູກງົວຜູກຄວາຍເຂົ້າແລງແລ້ວ. ນີ້ຫຼານນ້ອຍມາຫຼິ້ນແລ້ວພີ່ນ້ອງ. ຖ້າເດີ່ນນີ້ກວ້າງກວ່ານີ້ຈະແຮ່ງຈະງາມ ບໍ່ໃຫ້ເວົ້າເລີຍພີ່ນ້ອງ. ສ່ຳນີ້ກໍສວຍງາມແລ້ວ. ມ່ວນບໍ່? ບໍ່ໄດ້ເຂົ້າໂຮງຮຽນເດ້ພີ່ນ້ອງ. ບໍ່ມີໂຮງຮຽນເຂົ້າໝູ່ບ້ານ. ສວຍງາມ ສວຍງາມ. ພີ່ນ້ອງ ບັນຍາກາດຍາມແລງໆ ໃນໝູ່ບ້ານຕາໜ່າງ. ນີ້ ນ້ອງໆເພິ່ນມາແຕ່ຕັກນ້ຳຫາບນ້ຳແລ້ວ. ເອົານ້ອຍແທ້ຜູ້ນີ້ເນາະ. ອັນນີ້ຫາບເມືອແລ້ວພີ່ນ້ອງ. ຫາບນ້ຳເມືອເຮືອນແລ້ວ. ນ້ຳກິນພີ່ນ້ອງ. ກ້ອງຕີລາງລາວກໍມີແຕ່ງົວ. ໂອ້ ຕົວງົວລາວຕຸ້ຍເດ້ພີ່ນ້ອງ. ງົວສ່ຳນີ້ໂຕລະໝື່ນກວ່າບາດເດ້ ປະມານ 7-8 ລ້ານກີບ. ໂອ້ ຊ້າງ. ສາວນ້ອຍໃນຊົນນະບົດພີ່ນ້ອງ. ຊິໄປໃສກໍລະ? ໄປຢູ່ພຸ້ນ. ໄປຢູ່ພຸ້ນ ໄປຢູ່ພຸ້ນ ມາຢູ່ພີ້. ໂດຍ. ແນະນຳ FC ທາງຢູທູບແດ່. ນ້ອງຫຍັງເກາະ? ນ້ອງຮອຍ. ນ້ອງຮອຍ ສາວນ້ອຍປະມານ 11-12 ປີ. ສາວນ້ອຍໃນຊົນນະບົດໃນບ້ານຕານາງພີ່ນ້ອງ. ເພິ່ນອາບນ້ຳອາບໃນແລ້ວກໍຊິໄປຫາເລາະຫຼິ້ນແຫຼະເນາະ. ມີໂທລະສັບຫຼິ້ນແລ້ວບໍ່? ບໍ່ມີ ບໍ່ມີເນາະ ຢ່າວ່າໄປຫຼິ້ນໂທລະສັບ ໄປຫາບ່ອນມີສັນຍານ. ສາວນ້ອຍຊົນເຜົ່າພີ່ນ້ອງ ກັບໝູ່ກັບຄູ່ເພິ່ນ. ນີ້ພີ່ນ້ອງ ອີກມຸມໜຶ່ງຂອງບ້ານຕານາງ ບ້ານຕານາງ ໝູ່ບ້ານຊົນນະບົດລາວພີ່ນ້ອງ. ງາມໝູ່ບ້ານນີ້ກະ. ຢາກໃຫ້ພີ່ນ້ອງໄດ້ເບິ່ງຄວາມເປັນຊົນນະບົດຂອງໝູ່ບ້ານນີ້ ເຮົາກໍເລີຍພະຍາຍາມໃສ່ລາຍລະອຽດໃຫ້ຄົບຖີ່ຖ້ວນພີ່ນ້ອງ. ງົວຜູກກອງຕະລາງ ມີແຕ່ສະໄໝແຕ່ກ່ອນແລ້ວເນາະພີ່ນ້ອງເນາະ. ວ່າໂຕຫີນນີ້ ຂະໜາດໄດ້ຫີນນີ້ພີ່ນ້ອງ ຍາມຫີນອອກ ໂອ້ໂຕ ນອນບໍ່ຫຼັບເລີຍ. ຄ່ອຍຄ່ຳຍາມແລງແລ້ວພີ່ນ້ອງ ຍາມເຊົ້າກໍງາມໄດ໋ໝູ່ບ້ານນີ້ ເຮົາເຄີຍຖ່າຍທຳຫຼາຍເທື່ອແລ້ວ.